ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດເຢັນຫາໜາວເຢັນ ແມ່ນຢູ່ທາງແຂວງພາກເໜືອ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນທາງແຂວງພາກໃຕ້. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນ ຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະເຢັນຫາໜາວເຢັນຢູ່ທົ່ວໄປຢູ່ໃນແຕ່ລະພາກ ແລະ ອາກາດແມ່ນຈະໜາວເຢັນຫາໜາວເຢັນຫຼາຍ ແມ່ນຢູ່ທາງແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມຈະມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນທາງແຂວງພາກໃຕ້, ພ້ອມຈະມີລົມພັດແຮງຢູ່ທົ່ວໄປຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 7 ຫາ 20 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ, ພ້ອມຈະມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 12 ຫາ 27 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 18 ຫາ 29 ອົງສາ. ພາກກາງ ອາກາດເຢັນຫາໜາວເຢັນ, ພ້ອມຈະມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ທົ່ວໄປ. ອຸນຫະພູມຢູ່ໃນລະຫວ່າງ 15 ຫາ 29 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 10 ຫາ 27 ອົງສາ. ພາກໃຕ້ ອາກາດເຢັນ, ພ້ອມຈະມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 18 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 12 ຫາ 23 ອົງສາ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 24 ພະຈິກ 2025. ການຄາດຄະເນລະດູການໃນລະຫວ່າງເດືອນພະຈິກ 2025 ຫາເດືອນມັງກອນ 2026. ການຄາດຄະເນສຳລັບສະພາບອຸນຫະພູມ ພາກເໜືອດ້ານຕາເວັນອອກແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກແຂວງຫຼວງພະບາງ ແລະ ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ພາກກາງແຂວງວຽງຈັນ, ໄຊສົມບູນ, ນະຄອນຫຼວງວຽງຈັນ ແລະ ບໍລິຄຳໄຊ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ສ່ວນພາກກາງລົງຫາພາກໃຕ້ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກໃຕ້ແຂວງສາລະວັນ, ເຊກອງ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຫຼາຍກວ່າເກນປົກກະຕິ. ຄວາມສ່ຽງອຸຕຸກະເສດປະຈຳເດືອນພະຈິກ, ຄວາມສ່ຽງກ່ຽວກັບຝົນຕົກໜັກ. ພາກໃຕ້ແຂວງຈຳປາສັກແມ່ນມີຄວາມສ່ຽງຝົນຕົກໜັກລະດັບປານກາງ. ສ່ວນແຂວງສາລະວັນ, ເຊກອງ ແລະ ອັດຕະປື ແມ່ນມີຄວາມສ່ຽງລະດັບສູງ. ຄວາມສ່ຽງກ່ຽວກັບພະຍາດພືດ ພາກເໜືອແຂວງຫຼວງພະບາງແມ່ນມີຄວາມສ່ຽງປານກາງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາປີ ແລະ ພືດຜັກ ໃນລະຫວ່າງວັນທີ 24 ຫາວັນທີ 30 ເດືອນພະຈິກ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບສູງ ໃນເຂດເມືອງຈຳພອນ ແຂວງສະຫວັນນະເຂດ. ໃຫ້ປະຊາຊົນຕິດຕາມພະຍາກອນອາກາດໃນໄລຍະໜຶ່ງອາທິດຂ້າງໜ້າ, ຕິດຕາມການແຜ່ລະບາດຂອງພະຍາດເພ້ຍຈັກຈັ່ນສີນ້ຳຕານ, ພະຍາດໃບໄໝ້ທີ່ມີຄວາມສ່ຽງປານກາງ, ຕິດຕາມຕົ້ນເຂົ້າທີ່ບໍ່ແຂງແຮງ ໂດຍການໃສ່ປຸ໋ຍ ແລະ ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນເຂົ້າ. ໃຫ້ນຳໃຊ້ມາດຕະການທີ່ເໝາະສົມຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນໄລຍະທີ່ຕົ້ນເຂົ້າກຳລັງສຸກແກ່ພ້ອມເກັບກ່ຽວ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.